ກອງປະຊຸມໂຄງການຄຸ້ມຄອງເຂດຊີວະນານາພັນນ້ຳຈວນ, ນ້ຳຊັງ ເຂດເມືອງວຽງທອງ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຂະແໜງປ່າໄມ້, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພາຍໃຕ້ການເປັນປະທານຮ່ວມຂອງທ່ານ ພັນລອນ ແກ້ວວິເສດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ອໍລະຫັນ ບຸນຍາພາລົມ ຮອງຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຕາງໜ້າຂະແໜງການທີ່ກ່ຽວຂ້ອງພາຍໃນພະແນກ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງວຽງທອງ ແລະ ເມືອງໄຊຈຳພອນ ພ້ອມດ້ວຍອຳນາດການປົກຄອງບ້ານ ພາຍໃນໂຄງການຄຸ້ມຄອງຊີວະນານາພັນນ້ຳຈວນນ້ຳຊັງ ຢູ່ແຂວງບໍລິຄຳໄຊເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດກິດຈະກຳປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງໂຄງການຄຸ້ມຄອງເຂດຊົດເຊີຍຊີວະນານາພັນນ້ຳຈວນນ້ຳຊັງ ຈາກທ່ານ ຄຳວັນ ຄຳພະບຸດ ຫົວໜ້າໂຄງການຄຸ້ມຄອງເຂດຊີວະນານາພັນນ້ຳຈວນນ້ຳຊັງ ເຂດເມືອງວຽງທອງ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ. ອົງກອນດຳເນີນງານແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ພື້ນທີ່ໂຄງການແມ່ນປ່າປ້ອງກັນແຫ່ງຊາດນ້ຳຈວນນ້ຳຊັງ ເມືອງວຽງທອງ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ. ເປົ້າໝາຍແມ່ນການປົກປັກຮັກສາ ແລະ ເພີ່ມຄວາມອຸດົມສົມບູນຂອງຊີວະນານາພັນ ຈາກການສ້າງເຂື່ອນ, ອຳນວຍຄວາມສະດວກ, ການປະສານງານລະຫວ່າງຄູ່ຮ່ວມງານຕ່າງໆກັບຊຸມຊົນທ້ອງຖິ່ນ ໃຫ້ສາມາດເຮັດວຽກຮ່ວມກັນໄດ້. ໃນຂະນະດຽວກັນນັ້ນ, ກໍດຳເນີນກິດຈະກຳເພື່ອຫຼຸດຜ່ອນໄພຂົ່ມຂູ່ຕໍ່ຊີວະນານາພັນໃນເຂດນ້ຳຈວນນ້ຳຊັງ ໃນໄລຍະເວລາ 27 ປີ, ເລີ່ມແຕ່ປີ 2019 ຫາປີ 2046. ເຂດຊົດເຊີຍຊີວະນານາພັນນ້ຳຈວນນ້ຳຊັງ ແມ່ນນອນໃນເຂດປ່າປ້ອງກັນແຫ່ງຊາດນ້ຳມ່ວນ, ນ້ຳຍວງ. ລັກສະນະພູມສັນຖານເປັນເຂດພູສູງຊັນແຕ່ເໜືອຫາໃຕ້, ລຽບຕາມສາຍພູຫຼວງ ແລະ ເປັນເຂດດຽວໃນໂລກທີ່ມີຊະນິດພັນສັດສະເພາະຖິ່ນຫຼາຍທີ່ສຸດ. ພ້ອມດຽວກັນນັ້ນ, ຍັງເປັນສ່ວນໜຶ່ງຂອງເຂດທີ່ເປັນຈຸດສຸມອິນໂດມຽນມາ, ເຊິ່ງເປັນເຂດທີ່ຖືກກຳນົດ ແລະ ຮັບຮອງເປັນເຂດທີ່ອຸດົມສົມບູນທາງດ້ານຊີວະນານາພັນ. ເຂດຊົດເຊີຍຊີວະນານາພັນນ້ຳຈວນນ້ຳຊັງ ແມ່ນຕິດກັບສວນອຸທິຍານພູມັດ ແລະ ເປັນມໍລະດົກອາຊຽນ. ພ້ອມກັນນັ້ນຍັງຢູ່ໃກ້ກັບ ຫຼື ເຊື່ອມຕໍ່ກັບຫຼາຍເຂດປ່າສະຫງວນ ແລະ ປ່າປ້ອງກັນ ເຊັ່ນ ເຂດອະນຸລັກພັນສັດປ່າຫາຍາກ ແລະ ໃກ້ຈະສູນພັນ, ເຂດພູສີທົນ, ເຂດປ່າສະຫງວນແຫ່ງຊາດນ້ຳກະດິງ, ເຂດປ່າສະຫງວນຂັ້ນແຂວງພູຈອມວອຍ ແລະ ເຂດປ່າປ້ອງກັນແຂວງຜາຜີຮ້ອງ. ພ້ອມກັນນີ້, ໃນກອງປະຊຸມຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນຕໍ່ບົດລາຍງານ, ທັງນີ້ກໍເພື່ອແນໃສ່ເຮັດໃຫ້ວຽກງານດັ່ງກ່າວໄດ້ຮັບການພັດທະນາ ແລະ ປັບປຸງດີຂຶ້ນເປັນກ້າວໆ.